ວັນທີ 21 ພຶດສະພານີ້, ວິທະຍາຄານເຕັກນິກການທະຫານໄດ້ເປີດກອງປະຊຸມເຜີຍແຜ່ດຳລັດການຂໍຕຳແໜ່ງວິຊາຄູ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ປະລິນຍາເອກ ຟອງສະໝຸດ ພົນທິລາດ ຫົວໜ້າການທະຫານ ວິທະຍາຄານເຕັກນິກການທະຫານ, ມີບັນດາສະຫາຍຕາງໜ້າຫ້ອງ ຕະຫຼອດຮອດພະນັກງານຄູອາຈານທົ່ວວິທະຍາຄານເຂົ້າຮ່ວມ. ສະຫາຍພັນເອກ ຈັນທອງ ພົມຂັນໄຊ ຫົວໜ້າຫ້ອງວິທະຍາສາດເຕັກໂນໂລຊີ ແລະ ສິ່ງແວດລ້ອມ ວິທະຍາຄານເຕັກນິກການທະຫານ ໄດ້ຜ່ານແຈ້ງການຂອງກະຊວງປ້ອງກັນປະເທດ ວ່າດ້ວຍການຂໍຕຳແໜ່ງວິຊາຄູໃນກອງທັບ ແລະ ໄດ້ຜ່ານເງື່ອນໄຂມາດຖານສຳລັບຕຳແໜ່ງວິຊາຄູແຕ່ລະຂັ້ນ ຕາມດຳລັດຂອງລັດຖະບານວ່າດ້ວຍຕຳແໜ່ງວິຊາຄູຢູ່ສະຖາບັນການສຶກສາຊັ້ນສູງ. ຂັ້ນຂອງຕຳແໜ່ງວິຊາຄູປະກອບມີສີ່ຂັ້ນ, ໃນນັ້ນຂັ້ນສາດສະດາຈານມີສີ່ລະດັບ, ສາດສະດາຈານກຽດຕິຄຸນ, ສາດສະດາຈານກິດຕິມະສັກ ແລະ ສາດສະດາຈານພິເສດ, ຂັ້ນຮອງສາດສະດາຈານ, ຂັ້ນອາຈານ ແລະ ຂັ້ນຜູ້ຊ່ວຍອາຈານ, ເຊິ່ງແຕ່ລະຂັ້ນໄດ້ກຳນົດລາຍລະອຽດຈະແຈ້ງກ່ຽວກັບມາດຖານ ແລະ ເງື່ອນໄຂໃນການຈະໄດ້ຮັບຕຳແໜ່ງວິຊາຄູດັ່ງກ່າວ. ການເຜີຍແຜ່ເອກະສານຄັ້ງນີ້ເພື່ອແນໃສ່ກະຕຸກຊຸກຍູ້ໃຫ້ພະນັກງານຄູອາຈານຢູ່ວິທະຍາຄານເຕັກນິກການທະຫານ ມີຄວາມກະຕືລືລົ້ນໃນການຄົ້ນຄວ້າວິທະຍາສາດ, ພັດທະນາຕົນເອງ ແລະ ສິດສອນນັກຮຽນຕາມພາລະບົດບາດຂອງຕົນຢ່າງມີປະສິດທິຜົນ, ເຊື່ອມຊຶມເຂົ້າໃຈແຈ້ງຕໍ່ແຈ້ງການຂອງກະຊວງປ້ອງກັນປະເທດ ກໍຄືແນວທາງຂອງລັດຖະບານຕໍ່ການຍົກລະດັບພາລະບົດບາດຂອງຄູອາຈານຕາມຕຳແໜ່ງວິຊາການຂັ້ນຕ່າງໆ. ໂອກາດດຽວກັນ, ສະຫາຍ ພົນຈັດຕະວາ ປະລິນຍາເອກ ຟອງສະໝຸດ ພົນທິລາດ ກໍໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງສະຫາຍໄດ້ຮຽກຮ້ອງໃຫ້ພະນັກງານຄູອາຈານ ຈົ່ງພ້ອມກັນຄົ້ນຄວ້າຮ່ຳຮຽນ, ຜ່ານຜ່າ ແລະ ສູ້ຊົນ ສ້າງໃຫ້ໄດ້ຕຳແໜ່ງງານດ້ານວິຊາການຂັ້ນຕ່າງໆ, ໂດຍເລັງໃສ່ການສ້າງ ແລະ ພັດທະນາບຸກຄະລາກອນ, ພະນັກງານເຕັກນິກໃຫ້ແກ່ກອງທັບ ໃນທິດຫັນກອງທັບເປັນກອງທັບປະຕິວັດແບບແຜນທັນສະໄໝ ເວົ້າລວມ, ເວົ້າສະເພາະແມ່ນກໍ່ສ້າງພະນັກງານຄູອາຈານໃນຂັ້ນຕ່າງໆ ໃຫ້ມີຄວາມຮູ້ຄວາມສາມາດ ເພື່ອຖ່າຍທອດຄວາມຮູ້ໃຫ້ແກ່ນັກສຶກສາ ໄດ້ທັງປະລິມານ ແລະ ຄຸນນະພາບ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ຂອງກົມກອງກໍຄືຂອງພັກ. ຄູອາຈານຕ້ອງພ້ອມກັນຍົກສູງຄວາມຮັບຜິດຊອບ, ຮັບປະກັນໃຫ້ແກ່ວຽກງານການປັບປຸງວິທະຍາຄານເຕັກນິກໃຫ້ມີຄວາມເຂັ້ມແຂງເທື່ອລະກ້າວ. ໃນນີ້ໃຫ້ພ້ອມກັນຄົ້ນຄວ້າຄັດເລືອກຜົນງານການສິດສອນຂອງຄູອາຈານທີ່ມີເງື່ອນໄຂຄົບຖ້ວນໃນຂໍ້ກຳນົດຕຳແໜ່ງວິຊາການຄູຂັ້ນຕ່າງໆ ເພື່ອນຳສະເໜີຕຳແໜ່ງວິຊາການຄູຕາມຄວາມເໝາະສົມ.